ບໍ່ມີຫຍັງມາຝາກເນາະ ຊື້ໝາກໄມ້ມາ. ປ້າ ເຮືອນ ສີມືໃຜນີ້? ສີມືຊ່າງແໜງ. ຊ່າງແໜງ. ແມ່ນ. ແມ່ນຊ່າງແດງບໍ່? ບໍ່ແມ່ນ. ບໍ່ແມ່ນບໍ່? ຊ່າງແໜງ ຊ່າງແໜງ. ນ້ອງຊາຍ ນ້ອງຊາຍຂອງຊ່າງແດງ. ນ້ອງຊາຍ ແອມໆ ລະທາງ. ສະບາຍດີເດີ. ປີກາຍໄດ້ເທົ່າໃດ? ຮູ້ຢູ່ບໍ່? ປີກາຍຫັ້ນ 3 ລ້ານ. 3 ລ້ານ? ໂດຍ ບໍ່ຫຼາຍ. 3 ລ້ານພີ່ນ້ອງ ປີໜຶ່ງ 3 ລ້ານບໍ່ ປີໜຶ່ງ? ໂດຍ. 3 ລ້ານ ມັນຕົກຢູ່ເງິນບາດກະປະມານ 4,000 ບາດເນາະ ບໍ່ຕຸນເນາະ. 3 ລ້ານບໍ່? ແມ່ນໄໝ? 3,000 ກວ່າບາດ. 3,000 ກວ່າເນາະ. ແມ່ນໆ 3,000 ບໍ່ຮອດສີ່ເນາະພີ່ນ້ອງ. ປາໂທ້ 3,000 ກວ່າບາດ. ໂອເຄພີ່ນ້ອງ ເປີດພາບມາເນາະ ຕອນນີ້ບ່າວຝົນກໍຢູ່ທີ່ບ້ານກັນດອນ ເມືອງທ່າແຕງ ແຂວງເຊກອງເນາະພີ່ນ້ອງເນາະ. ເປັນຄັ້ງແລກຂອງບ່າວຝົນ ແລ້ວກໍມື້ທຳອິດຂອງບ່າວຝົນເນາະ ທີ່ວ່າໄດ້ມາຮ່ວມງານກັບທີມງານເນາະ ຕັ້ງແຕ່ພຸ້ນແຫຼະ ປະມານເດືອນໜຶ່ງ ໂດຍສະເພາະກໍຄືກັບບ່າວຕູນເນາະພີ່ນ້ອງເນາະ. ພໍດີບ່າວຝົນແລ້ວກໍບ່າວຕູນກໍໄດ້ເດີນທາງມາແຕ່ບ້ານ ແລ້ວກໍແວ່ໄປຫາທາງບ່າວເຈັບເນາະ ຢູ່ບ້ານຈະລາມ ແລ້ວກໍມາອັບເດດບ້ານນ້ອງພິນ ແລ້ວກໍນ້ອງ ບ່າວຝົນກໍບໍ່ຈື່ເນາະພີ່ນ້ອງ ນ້ອງພິນ ແລ້ວກໍນ້ອງຈັນທະນາ ເປັນຄັ້ງແລກຂອງບ່າວຝົນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ກ່ອນຊິໄປຫາທາງນ້ອງພິນ ແລ້ວກໍນ້ອງລົດຈະນາ ກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ພາຍໃນເນາະ ແລະກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ ອີກເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ເປັນຈັ່ງໃດ ບ່າວຝົນຊິອັບເດດໃຫ້ເບິ່ງເນາະ ວ່າບ້ານນ້ອງພິນ ຫຼືວ່ານ້ອງຈັນທະນາ ເປັນແນວໃດ ໄປຮອດໃສແລ້ວ ແລ້ວກໍລາຍລະອຽດເນາະ ກໍຄືຄລິບທີມງານເຮົາຕັ້ງແຕ່ພຸ້ນແຫຼະ ຕັ້ງແຕ່ເລີ່ມຕົ້ນເຮັດ ເພາະບ່າວຝົນກໍບໍ່ໄດ້ມາອັບເດດທາງນີ້ຈັກເທື່ອພີ່ນ້ອງ ມີແຕ່ວ່າໄປເບິ່ງຄລິບຍ້ອນຫຼັງ ຄລິບທີມງານ ແລ້ວກໍຊິມາຖາມລາຍລະອຽດເນາະ ທີມງານເຮົາມື້ນີ້ ໂດຍສະເພາະກໍຢູ່ຫຼາຍຄົນເນາະ ຢູ່ນີ້ ດຽວບ່າວຝົນກໍຊິຖ່າຍໃຫ້ເບິ່ງເນາະພີ່ນ້ອງເນາະ. ໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ໄປພີ່ນ້ອງ. ເຫັນບໍ່ ຈັບມືກັນ. ສະບາຍດີເດີ ສະບາຍດີທີມງານ. ໂອ້ ຈັບມື ເປັນສ່ຽວກັນບໍ່? ມີແນວຕົກລົງກັນ. ໂອ້ ຍິນດີນຳລາວບໍ່? ຍິນດີເລື່ອງຫຍັງບໍ່ຕຸ? ຍິນດີຊ່ອງກັບຄືນແລ້ວເດ້. ສອງຜ່ານແລ້ວ ຍິນດີນຳເດີເອື້ອຍເດີ. ໂດຍ. ຍິນດີເບິດສອງ. ໂດຍ ຂອບໃຈເດີ. ເດີ ເດີ ຫຼາຍເດີ. ເອື້ອຍໜູນາ ເອື້ອຍນິດ ເອື້ອຍນິດ ແລ້ວກໍເອື້ອຍໜູນາ. ແມ່ນໆໆ. ດົນແລ້ວເນາະ. ເອື້ອຍໜູນາ ແຕ່ວ່າ ແລ້ວກໍໄລ່ໄປແກ້ງກັນຕະຫຼອດໄດ້ທີມງານ. ນ້ອງບ້ອງງົງເລີຍ. ບໍ່ລ້າງບໍ່ສະຫຼອງບໍ່? ລ້າງແບບໃດ? ສອງຜ່ານ. ໂອ້ ລ້າງນ້ຳ ລ້າງເດ້ ນ້ຳຂຸ້ນໆ. ຕີນລົດຍັງເປື້ອນຢູ່ ລ້າງໂລດ. ໂດຍ. ເບິ່ງກ່ອນເດີ. ພາກັນມາແຕ່ໃສນີ້? ເດ້ ເຂົາມາທາງບ້ານໜອງບົວບັນເພິ່ນ. ຢູ່ກັນດອນນີ້ບໍ່? ແມ່ນ ຢູ່ໂຊນບ້ານເພິ່ນຫັ້ນເດ້. ເພິ່ນເປັນແນວໃດ ຄອບຄົວເພິ່ນເປັນແນວໃດ? ຄັນຊິວ່າແລ້ວກະສາຫັດເຕີບແລ້ວເພິ່ນກະ ທຸກຍາກເນາະ. ແມ່ນ. ທຸກທາງໃຈ ທຸກທາງກາຍ. ໂດຍ. ບໍ່ທັນໄດ້ດຳເນີນ ບໍ່ທັນໄດ້ເຮັດເຮືອນຕິ? ຍັງ. ກຳລັງ ອັນນັ້ນ ໄດ້ໄມ້ບໍ່ ບ່າວຊາຍ ທາງບ່າວຊາຍເພິ່ນເນາະ. ໂດຍໆໆ ແລ້ວຊິຖາມບ່າວຊາຍ ໂດຍ ລາຍລະອຽດເນາະພີ່ນ້ອງເນາະ. ໂດຍ ເພາະວ່າທາງບ່າວຊາຍເພິ່ນ ໂດຍໆ ອັບເດດນຳກັນ. ໂດຍໆ ໂດຍ ໂອ້ ທາງນີ້ກໍຄືມາເລື້ອຍໆເນາະ ທາງເອື້ອຍກໍໄດ້. ໂດຍ ບ່າວຝົນຄັ້ງແລກ. ໂດຍ. ຄັ້ງແລກໃນຊີວິດ. ຄັ້ງແລກ. ຍິນດີເດີ. ໂດຍໆໆ ເດີ ຍິນດີ. ໂດຍໆ ຂອບໃຈ ຂອບໃຈ. ໂດຍ. ທີ່ຈິງກໍຢາກມາຢູ່. ໂດຍ. ແຕ່ວ່າຄາທາງພຸ້ນແດ່ ທີມງານເຮົາທັນກໍມາທາງນີ້. ໂດຍ. ກະບໍ່ດີ ທີມງານຫຼາຍຄົນເດ້. ແມ່ນ ເຮົາທັນແຫຼະ ອັນນີ້ມາ. ໂດຍ ແບ່ງກັນໄປເນາະ. ໂດຍໆ ໂດຍ ຂອບໃຈ ຂອບໃຈເອື້ອຍ. ໂດຍ ໂດຍ ໂດຍ. ນີ້ເນາະພີ່ນ້ອງ ເດີນທາງມາກັບບ່າວຕູນ ແລ້ວກໍນ້ອງບອງ. ສະບາຍດີນ້ອງບອງ ສະບາຍດີນ້ອງ. ສະບາຍດີເດີ. ໂດຍ ສະບາຍດີເດີນ້ອງບຸດສະບາ. ເຫັນຂີ່ລົດມານຳບ່າວຊາຍ ໄປໃສໄປນຳກັນເນາະ. ຜົວເມຍກັນໄປນຳກັນ ຫັ້ນແຫຼະ ຄືບ່າວຕູນຄືກັນ ສອງຄູ່ແລ້ວທ່ານ. ແມ່ນ ຄູ່ທີສາມນີ້ຈັ່ງໃດ? ຄູ່ທີສາມບໍ່? ແມ່ນ. ອີກ ພຸ້ນແຫຼະ ອີກ 3 ປີ. ອີກ 3 ປີ ເຄີຍໄດ້ຍິນຕັ້ງແຕ່ພຸ້ນແຫຼະ ເລີ່ມຢູ່ນຳກັນ ປີ 2030 ບໍ່ 30 ປີເດ້ ໄດ້ຍິນຄຳນີ້ຕັ້ງແຕ່ເລີ່ມຢູ່ນຳກັນ ແຕ່ປີ 2021 22 ພຸ້ນແຫຼະ. ສະຫຼະໂສດເລີຍບໍ່ຈັກ ບາງເທື່ອກໍຊິຢູ່ແບບນີ້ຕະຫຼອດຊີວິດ. ສະຫຼະໂສດເລີຍຫວາ? ເປັນໝູ່ບ່າວມິກບໍ່? ບ່າວມິກກໍໂສດບໍ່? ກໍໄປເຫັນເຂົາພາຄວັນຢູ່ຊ່ວງໜຶ່ງ. ໂສດຄັ້ງທີສາມແລ້ວບັດນີ້. ໂສດຄັ້ງທີສາມແລ້ວ ອົກຫັກແລ້ວ. ບ່າວມິກວ່າ ໂອ້ ຢາກເປັນຈິງເດ້ເນາະ ໂຕນັ້ນ. ບ່າວມິກສັ່ນເລີຍ ຢາກເປັນຈິງຫວາ? ຢາກເປັນຈິງເດ້ໂຕນັ້ນເນາະ. ແລ້ວກໍຊິມາຖາມ ມື້ໃດປ່ອຍເພງຫັ້ນນະ ບໍ່ຕູນ? ຈັ່ງວ່າຍັງບໍ່ທັນແລ້ວ MV. ອໍ MV ວ່າອີກສາກໜຶ່ງ ສາກສຳຄັນ ເພິ່ນວ່າ ສາກສຳຄັນອີກສາກໜຶ່ງ ສາກອັນ ເປັນອ້າຍ ຫຼືວ່າເປັນພໍ່ນີ້ແຫຼະ ເປັນພໍ່ຂອງພະເອກນີ້ແຫຼະ. ໂດຍ ແຕ່ວ່າຍັງບໍ່ທັນ ເສຍດາຍເນາະ ບໍ່ຄົບໜ້າຄົບຕາມື້ນີ້. ແມ່ນ ຄັນວ່ານີ້ ໂອ້ ບໍ່ໄດ້ແຕ່ວ່າຄົນນີ້ ຍັງວ່າໄດ້ສາຍາເລີຍ ຊຸມື້ນີ້ ສາວໜູນານີ້ເປັນແມ່ທີມງານໝົດ. ເປັນແມ່ເດ້ນີ້ ເປັນແມ່ບ່າວເມກເດ້ນີ້. ບໍ່ ບາງທີ FC ເພິ່ນກໍອາດຊິງົງນະ ວ່າເອີ້ນກັນແມ່ໜູນາ ທາງສາວໜູນາກໍເອີ້ນລູກ ດີໃຈເດ້ ໄດ້ພໍ້ລູກຫັ້ນນະ. ເພິ່ນຮັບບົດບາດໃນລະຄອນເພງ. ແມ່ນ ເນາະ ເປັນແມ່ບ່າວເມກ. ອໍ ໃນອັນນີ້ເນາະ MV. ແມ່ນ ໃນ MV ເພງນີ້ແຫຼະ. ທີ່ຈິງມື້ນັ້ນກໍວ່າຊິມາ ໂດຍ ມາຮ່ວມຄືກັນກັບບ່າວຕູນຫັ້ນແຫຼະ ແຕ່ວ່າບໍ່ມາ. ຄັນມາທີ່ເປັນເຈົ້າບ່າວບໍ່ຢາກເບິ່ງ. ບໍ່ ເປັນຜູ້ຮ້າຍ. ເປັນຜູ້ຮ້າຍ. ຜູ້ຮ້າຍ. ບໍ່ ຜູ້ຮ້າຍ ອັນນີ້ເປັນເຈົ້າບ່າວເລີຍ. ຜູ້ຮ້າຍ ມື້ນັ້ນບໍ່ໄດ້ເປັນພະເອກດອກ. ເປັນເອກຈິງເນາະ. ແມ່ນ. ໜ້າບໍ່ຄືຜູ້ຮ້າຍນະ. ໂອເຄ ຂອບໃຈ. ໂດຍ ໂດຍ. ຂອບໃຈເດີ. ຂອບໃຈຫຼາຍໆເດີ. ແລ້ວຊິໄປຫາທາງ ພຸ້ນແຫຼະ ນ້ອງຈັນທະນາ ນ້ອງ. ໂດຍໆ ເອົາອັນນີ້ກ່ອນ. ຄັ້ງແລກບໍ່ຝົນມື້ນີ້? ແມ່ນໆ ຄັ້ງແລກ. ໂອ້ ຄັ້ງແລກເລີຍ. ຈົນແລ້ວເຮືອນເນາະ. ຍັງອີກຫຼັງນີ້. ພໍດີ ຍັງ ຫຼັງທີສອງ ຫຼັງນີ້ ບ່າວຝົນ ສືບຕໍ່. ໄລ່ຫຼັງແລ້ວນະ. ສືບຕໍ່ແນວໃດ? ສືບໄປຕອກບໍ່? ແມ່ນ ຕອກກົກໄມ້ຈັ່ງຊີ້. ເພາະວ່າຫຼັງຕົວນີ້ກໍຊ່ວງດຽວກັບບ້ານນ້ອງຝົນເດ້. ໂດຍໆ ໂອເຄ ຊິເອົາ ເອົາ ບ່າວຕູນ ຊ່ອຍຖືນະ. ໂອ້ຍ ເຂດບ້ານເຮົາ. ໄປ ກໍຫາ ໄປກ່ອນເດີ ໄປຫາອັນນີ້ກ່ອນ. ບໍ່ມີຫຍັງມາຝາກເນາະ ຊື້ໝາກໄມ້. ປ້າ ເຮືອນ ສີມືໃຜນີ້? ສີມືຊ່າງແໜງ. ຊ່າງແໜງ. ແມ່ນ. ແມ່ນຊ່າງແດງບໍ່? ບໍ່ແມ່ນ. ບໍ່ແມ່ນບໍ່? ຊ່າງແໜງ ຊ່າງແໜງ. ອໍ ນ້ອງຊາຍ ນ້ອງຊາຍຂອງຊ່າງແດງ. ອໍ ນ້ອງຊາຍ ແອມໆ ລະທາງພຸ້ນ. ສະບາຍດີເດີ ສະບາຍດີເບິດທຸກຄົນ ສະບາຍດີ. ໂອ້ ອ້າຍແດງເນາະ ສະບາຍດີເດີ ອ້າຍແດງເດີ. ໂດຍໆ ບໍ່ໄດ້ເຫັນໜ້າ ໜີມາແຕ່ພຸ້ນ ນຳມານີ້ອີກ ອ້າຍແດງ. ນຳມາເລີຍເນາະ. ແມ່ນ. ຂອບໃຈ. ໂອ້ຍ ຈົນເມື່ອຍເດ້ ນຳມາອີກແລ້ວ. ເມື່ອຍສະບາຍດີຫວາ? ເມື່ອຍສະບາຍດີ ຜູ້ໃດມາກໍສະບາຍດີ ຜູ້ໃດມາກໍສະບາຍດີ. ຂອງທຳມະດາ ເອກະລັກຂອງລາວເຮົາ. ບໍ່ຮ້ອນແລ້ວ ຮົ່ມແລ້ວບ່ອນນີ້ ກົດ ມັນແດດ. ສະບາຍດີ ຜູ້ໃດ? ນ້ອງຈັນທະນາ. ໂດຍ. ນ້ອງພິນ. ໂດຍ. ຜູ້ນີ້ເດ້? ແມ່. ແມ່ຫວາ? ແມ່. ສະບາຍດີເດີນ້ອງ ບໍ່ໄດ້ເຫັນໜ້າດົນເນາະ. ເອົາໝາກໄມ້ ບໍ່ມີຫຍັງເດີ ເອົາມາຝາກ ແບ່ງກັນເດີ. ເຫັນໜ້າເຫັນຕາດົນບໍ່? ຂອບໃຈ. ແມ່ນ ບໍ່ໄດ້ເຫັນໜ້າດົນ. ເຫັນແຕ່ໃນຄລິບຫັ້ນແຫຼະ ຕົວຈິງບໍ່ເຫັນ. ເພາະວ່າຢາກຫຍຸ້ງແດ່ຊ່ວງນັ້ນ ຊ່ວງເຮັດບ້ານນ້ອງຈັນທະນາ. ຄາວຽກເນາະ. ແມ່ນ ເຮັດບ້ານນ້ອງນ້ຳຝົນເດ້ ມັນຕຳກັນມື້ນັ້ນ. ໂອ້ ຄາປະຈຳການ. ປະຈຳການຢູ່ຫັ້ນ. ເອົາ ບໍ່ມີກໍບໍ່ໄດ້ເຂົ້າໄປເອົາ. ຫຍັບມານີ້ເບິ່ງນ້ອງ ມານີ້ ມານີ້ ມານີ້. ມາ ນ້ອງ ສອງຄົນເລີຍນະ. ສອງຄົນເລີຍ. ບ່າວຝົນມາຄັ້ງແລກ. ຜູ້ໃດບໍ່ສະບາຍນີ້ບໍ່ ມື້ນັ້ນຢູ່ໂຮງໝໍ? ໂດຍ. ເຈົ້າບໍ່? ໂດຍ. ກັບແມ່ບໍ່ຫັ້ນ? ແມ່ນ້ອງຈັນທະນາ. ແມ່ຜູ້ນີ້ບໍ່? ໂດຍ. ໂອ້ ເອື້ອຍຂອງເຈົ້າ. ໂດຍ. ຄິດວ່າເປັນແມ່ລູກກັນ ໜ້າຄືກັນ. ເອົາ ຖາມແມ່ລູກນີ້ກໍ ເລືອກໄວ້ໃຜກໍໄດ້. ຮູ້ຈັກອ້າຍບໍ່? ບໍ່. ບໍ່ເຄີຍເບິ່ງຄລິບບໍ່? ຄລິບບ່າວຝົນ. ບໍ່. ເຈົ້າຮູ້ຈັກອ້າຍບໍ່? ຮູ້ຈັກ ເຄີຍເບິ່ງຢູ່ໃນຄລິບ. ຂອບໃຈ ຂອບໃຈເດີ ເບິ່ງຄລິບອ້າຍ ໄດ້ໜຶ່ງວິວ. ອັນເດີ ໝາກໄມ້ແບ່ງກັນກິນເດີ. ບໍ່ມີຫຍັງ ອ້າຍກໍມາແຕ່ໂຕ. ຄັ້ງແລກຂອງອ້າຍທີ່ໄດ້ມານີ້. ໂດຍ ຄືນ້ອງເຫັນນີ້ ອ້າຍກໍບໍ່ເຄີຍມານີ້ຈັກເທື່ອ ແຕ່ວ່ານຳມື້ນີ້ ນຳອ້າຍແດງ ໄປໃສໄປນຳກັນ. ກິນເຂົ້າກິນນ້ຳແລ້ວຕິ? ໂດຍ ກິນແລ້ວ. ນ້ອງມີເກີບປະຈຳຢູ່ນີ້ ແຕ່ວ່າ ປະຈຳ ໂອ້ຍ ທີມງານຄົບເນາະພີ່ນ້ອງເນາະ. ປະຈຳເດືອນ. ເຮືອນອັນນີ້ຂຶ້ນແລ້ວຕິບໍ່ຕູນ? ໂດຍ ຂຶ້ນແລ້ວ. ໂອ້ ຂຶ້ນແລ້ວ ເຮືອນນ້ອງຈັນທະນາຂຶ້ນ ຂຶ້ນແລ້ວ. ຍິນດີນຳເດີ. ໂດຍ. ນ້ອງລາວ ໂອ້ ຢູ່ກັບແມ່ ເພາະນ້ອງພິນໄດ້ຢູ່ກັບໃຜ? ຢູ່ກັບແມ່ຄືກັນ. ຢູ່ກັບແມ່ຄືກັນ. ອໍ ພໍດີເຮືອນຕິດກັນ. ໂດຍ ຝາແຝດ ເຮືອນຝາແຝດ. ເຮືອນຝາແຝດເລີຍນີ້. ຜູ້ນີ້ເປັນເອື້ອຍກ່ອນ ຄືວ່າ ເພິ່ນນັ້ນເປັນນ້ອງ. ບ່ອນດຽວນີ້ແຫຼະ. ແມ່ນ ບ່ອນດຽວ ກຳລັງເຫັນບ່ອນດຽວນີ້ແຫຼະ. ບ່ອນດຽວນີ້ແຫຼະ ໃກ້ກັນ ຕິດກັນແບບນີ້ເນາະ. ປົກກະຕິນີ້ຍ້າຍ ຄືອັນນີ້ເນາະ ຍ້າຍຢູ່ນີ້ ແລ້ວກໍຍ້າຍໄປພຸ້ນ ອ້າຍແດງ ຍ້າຍມານີ້. ນີ້ມັນຢູ່ໝ່ອງດຽວເລີຍເນາະ. ສະບາຍເນາະ. ສະບາຍ ສະບາຍ. ໃກ້ບ້ານອີກ. ໂດຍ ວ່າໃກ້ບໍ່ ກໍບໍ່ໃກ້ປານໃດເລີຍ. 10 ຫຼັກໄດ້ບໍ່ ແຕ່ນີ້? ໄດ້ບ້ານອ້າຍບໍ່? ແມ່ນໄໝ? ບໍ່ຮອດນະ ບໍ່ຮອດ. ປະມານເຈັດແປດເນາະ. ປະມານນັ້ນແຫຼະ 7 ຫຼັກ. ປະມານ 7 ຫຼັກ. ເທີບໍ່ຝົນກໍເຄີຍເຂົ້າມາເນາະພີ່ນ້ອງ ທາງນີ້ກັບທີມງານ ກັບໄອ້ຕຽງ ຊ່ວງໜຶ່ງເລາະຫາເຄສໃໝ່ ແລ້ວກໍມາບ້ານ ຊ່ວງເທດສະການ ຊ່ວງບຸນບ້ານກັນດອນ. ບ້ານບໍ່? ແມ່ນ. ຕອນນັ້ນບໍ່ທັນໄດ້ຮູ້ຈັກດອກ. ບໍ່ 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 ຍັງ ບໍ່ໄດ້. ກໍຂີ່ຜ່ານຢູ່ ຈອດລົດບ່ອນນີ້ເນາະ. ໄອ້ຕຽງລາວເປີດຄລິບນີ້ ນີ້ຢູ່ປະຕູໂຂງນີ້. ບໍ່ ແຕ່ວ່າບໍ່ຕູນຈື່ຢູ່ວ່າທີມງານເຮົາເຄີຍມາຄັ້ງໜຶ່ງ ບໍ່ແມ່ນເທດສະການດອກ. ບ່າວຝົນຍັງບໍ່ທັນໄດ້ເຮັດຢູທູບຕອນນັ້ນ. ກັບບ່າວຝົນບໍ່? ບ່າວຝົນ. ເອີ ຍັງ ກັບບ່າວເຈັບຫັ້ນບໍ່? ແມ່ນ ກັບບ່າວເຈັບ ກັບບ່າວຫຼີ. ບໍ່ຈື່ວ່າເຮົາສຳພາດຜູ້ໃດ. ອໍ ບ່າວຝົນບໍ່ເຄີຍເຂົ້າມາ ຢູ່ນີ້ ແຕ່ວ່າເຂດນີ້ແຫຼະ ຫຼືວ່ານ້ອງພີນບໍ່ ເຮົາສຳພາດຕອນນັ້ນ. ແລ້ວວ່າ ມີແຕ່ແມ່ເຮົາ ມີແຕ່ແມ່ກັນແຫຼະ. ບ່າວຫຼີຫັ້ນບໍ່? ແມ່ນ ແມ່ເຮົາ ແລ້ວກະຈັນທະນາ. ເອີ ນັ້ນແຫຼະ ຈື່ ເຮົາໄປຫານ້ອງດາ ຕອນນັ້ນນ້ອງດາ ແລ້ວກະໄດ້ພາ ບອກນ້ອງດາພາມາ ນ້ອງດາກໍພາມານີ້. ໄດ້ ໄດ້ ແຕ່ວ່າເຮືອນຄົວນີ້ເປັນຂອງນ້ອງຈັນ. ໂດຍ ນະ ຂອງນ້ອງຈັນ. ອໍ ຊິແລ້ວເລີຍເດ້. ໂອເຄພີ່ນ້ອງ ດຽວໃຫ້ນ້ອງພິນພາໄປເບິ່ງອັນນີ້ນະ ໄປເບິ່ງເຮືອນ ແລ້ວກໍຊິໄປເບິ່ງເຮືອນນ້ອງ. ໂດຍ. ເຮືອນມັນນ້ອງຈັນທະນາແລ້ວແຫຼະ. ຍິນດີນຳເດີ. ໂດຍ. ຊິໄດ້ຢູ່ ໄປນຳກັນເລີຍກໍໄດ້. ໄປ ໄປ ໄປ. ສະບາຍດີເດີອ້າຍເດີ. ສະບາຍດີ. ມາພໍ້ອີກ. ພໍ້ຄືເກົ່າ. ບໍ່ມົນນະ ໄປໃສກະເຫັນໜ້າ. ເຮັດຫຍັງນີ້? ເຮືອນຄົວບໍ່? ໂດຍ ເຮືອນຄົວ. ເຮືອນຄົວນ້ອງຈັນທະນາ. ໂດຍ. ຊິແລ້ວແລ້ວເດ້. ຈັກມື້ແລ້ວເຮັດນີ້ອ້າຍ? ສາມສີ່ມື້ນີ້ແຫຼະ. ສາມສີ່ມື້ ອີກຈັກມື້ແລ້ວນີ້ກະ ຄືຊິບໍ່ດົນດອກເນາະ. ປະມານສາມມື້. ຖືວ່າລຽບດີເດ້. ສຸດແລ້ວສ່ຳນີ້ ຊິເອົາສ່ຳນີ້. ມີຍັງຫົກດິວເນາະນີ້ເນາະ. ແມ່ນ ດິວບໍ່? ເຮັດຄືບ້ານນ້ອງເດີມ. ເຮືອນເກົ່ານ້ອງຢູ່ໃສບໍ່ຕູນ? ພຸ້ນບໍ່? ໂອ້ ພຸ້ນບໍ່? ໄປ. ອ້າຍແດງບໍ່ໄດ້ພັກວຽກເລີຍເນາະ ຕອນນີ້ໄປນັ້ນ. ແມ່ນ ຫາອີກເດີ. ເດີ ເດີ ສູ້ໆເດີ ອ້າຍແດງເດີ. ເດີ ເດີ. ໄປນ້ອງມາ. ໂອ້ ຄວາມຝັນບໍ່ຕູນ ດຳ. ສາທຸເດີ. ສາທຸ ສາທຸ. ນີ້ບໍ່ບ່ອນຢູ່ບ່ອນນອນເພິ່ນຕອນນັ້ນ? ໂດຍ. ບ້ານນ້ອງຈັນທະນາເນາະພີ່ນ້ອງເນາະ. ໂອ້ ປັດຈຸບັນນີ້ ໂອ້ ແມ່ນລະ ຂຶ້ນໄປຢູ່ພຸ້ນ ເຮືອນຄົວເນາະບັດນີ້. ບັດນີ້ນ້ອງພີນຢູ່ນີ້. ນີ້ບໍ່? ນັ້ນ ຂໍໃສ່. ອໍ ມາໃສ່ ເພິ່ນຖືມາແລ້ວ. ເບິດເຮືອນນີ້ ເຮືອນໃຜ? ເຮືອນນ້ອງພີນ ຫັ້ນບໍ່? ໂດຍ. ອໍ ເຮືອນເກົ່ານະ. ອັນນັ້ນເຮືອນຄົວ. ອໍ ເຮືອນຄົວ. ທີ່ ແມ່ນ ແຕ່ກີ້ຢູ່ນີ້ເຮືອນໃຫຍ່ ແຕ່ວ່າມ້າງນີ້ແຫຼະ. ອໍ ສະແດງວ່າເຮືອນໃຫຍ່ເພິ່ນຢູ່ບ່ອນນີ້ເນາະ ບ່ອນປຸກເຮືອນນີ້. ໂອເຄ ພີ່ນ້ອງ ດຽວໄປເບິ່ງເຮືອນນ້ອງພິນອີກ ເພາະວ່າເຮືອນນ້ອງເພິ່ນບໍ່ທັນແລ້ວ. ບໍ່ຕູນໜ້າຈະຮູ້ເນາະລາຍລະອຽດ. ກໍພໍຮູ້ຢູ່ ແຕ່ວ່າທີ່ຮູ້ກວ່ານັ້ນກໍຄືນ້ອງພີນນັ້ນແຫຼະ ໃຫ້ຂໍ້ມູນໄດ້. ບໍ່ໄດ້ ແມ່ໄປໃສມື້ນີ້? ນີ້ຊິນອນຈຸດດຽວແລ້ວກໍເບົາຕູນ ມັນຮົ່ມແດ່. ມານັ່ງນີ້ນ້ອງໄວ້. ອ້ ວົງປະຕູເນາະ ຄົບ. ມານັ່ງນີ້ກ່ອນ ນັ່ງລົມ ນີ້ຢູ່ນີ້ມັນຈະ ເອົາ ນັ່ງນີ້ກໍໄດ້ຊັ້ນ ປິ່ນໜ້າມັນ ມັນແຮງໂພດ. ຈື່ເດີ ບັດນີ້ບ່າວຝົນ ໂດຍ ຝາກໄປເບິ່ງຄລິບ ເບິ່ງຕົວເອງມື້ນີ້ ໄວ້ລຽບຮ້ອຍນະພີ່ນ້ອງ ບ້ານນ້ອງຈັນທະນາ ແລ້ວກໍມາຕໍ່ບ້ານນ້ອງພິນ. ບ່າວຝົນກໍເຄີຍເບິ່ງຢູ່ໃນຄລິບທີມງານເຮົາ. ປັດຈຸບັນມີຫຍັງແດ່ທີ່ແບບນ້ອງຮູ້ວ່າມັນບໍ່ພຽງພໍ ຫຼືວ່າບໍ່ຄົບ? ກໍຄົບເບິດ. ຄົບເບິດບໍ່? ໂດຍ. ອໍ ລືມອັດປະຕູລົດ ມີຄົນບໍ່ນີ້? ເປີດປາໄຟເບິດຈົນ ເອົາມາ ລືມ. ໂອ້ ປະຕູແປດປະຕູລົດ. ມີຫຍັງແດ່ທີ່ມັນບໍ່ພຽງພໍດຽວນີ້ ຫຼືວ່າມັນບໍ່ຄົບໃນການສ້າງບ້ານນ້ອງ ພໍຮູ້ຢູ່ບໍ່? ກໍຄົບ ຄົບເບິດເລີຍ. ໂດຍ. ດີແຕ່ວ່າ ເຮືອນຄົວນີ້ຊິເຮັດບໍ່ ຫຼືວ່າຊິເອົາເຮືອນຫຼັງນີ້ເລີຍ? ເອົາຫຼັງນີ້ເລີຍ ແບບອີກຢ່າງກໍງົບບໍ່ຫຼາຍເດ້. ບໍ່ມີງົບ. ໂດຍ. ນຳບ່າວຝົນກໍບໍ່ມີ. ໂດຍ. ບໍ່ເຄີຍມາອັບເດດນ້ອງ. ທີ່ຈິງອ້າຍຢາກເຂົ້າມາຢູ່. ໂດຍ. ແຕ່ວ່າອ້າຍຄາໄດ້ຊ່ວງໜຶ່ງ ເຮັດເຮືອນຢູ່ຫັ້ນຄືກັນ. ໂດຍ. ມື້ນີ້ມີໂອກາດກໍເລີຍໄດ້ເຂົ້າມານຳກັບທີມງານ. ໂດຍ. ກັບບ່າວເຈັບ ບ່າວຕູນ ແຕ່ວ່າບ່າວເຈັບພຸ້ນ ຢູ່ບ້ານຈະລາມພຸ້ນ ເຫັນຢູ່ບໍ່ຄລິບ? ກໍເຫັນຢູ່ຄລິບ ຄູ່ກຸດຫັ້ນ ຂາກຸດພິການ. ກໍເຫັນ ກໍໄອ້ຕົ້ນພຸ້ນນີ້ ກໍໄອ້ຕົ້ນຄືເຂົາອັບເດດຢາຢູ່ບ້ານ. ໂດຍ. ກໍຄລິບໄອ້ຕົ້ນ. ຜູ້ໃດມານີ້ທຳອິດ ມາຮູ້ຈັກນ້ອງ ມາເຫັນນ້ອງ? ບ່າວເຈັບກັບບ່າວເມກ. ບ່າວເຈັບ ບ່າວເມກ. ໂດຍ. ແລ້ວກໍຕໍ່ມາກໍທີມງານເຮົາເຂົ້າມາເນາະ. ໂດຍ. ຖືວ່າປັດຈຸບັນນີ້ຄົບເບິດ. ໂດຍ ຄົບເບິດ. ຢູ່ເຮືອນນ້ອງມີຈັກຄົນເນາະ? ເພາະວ່າອ້າຍບໍ່ຮູ້ຫັ້ນນະ ອ້າຍຫາກໍມາມື້ທຳອິດ. ມີຫົກຄົນ. ຫົກຄົນ. ໂດຍ. ພໍ່ເດ? ພໍ່ເສຍ. ຮະ? ພໍ່ເສຍ. ພໍ່ເສຍ. ເສຍດົນແລ້ວບໍ່? ກໍເສຍປີ 2025 ນີ້ ຊິເຂົ້າປີ 2026. ໂອ້ ສະແດງວ່າພໍ່ເສຍໃໝ່ໆ. ໂດຍ. ສະແດງຄວາມເສຍໃຈນຳເດີ. ໂດຍ. ສູ້ໆ ບັດນີ້. ສະແດງວ່າພໍ່ນ້ອງພິນເສຍໃໝ່ໆເນາະ ພີ່ນ້ອງເນາະ. ປີ 2025 ບໍ່? ໂດຍ ຊິເຂົ້າປີ 2026. ອ້າຍຖາມນີ້ບໍ່ກະທົບຈິດໃຈນ້ອງບໍ່? ບໍ່. ຢ້ານວ່າອ້າຍຖາມແລ້ວເຮັດໃຫ້ນ້ອງຄິດຮອດຫັ້ນນະ. ມັນກໍເປັນເລື່ອງທຳມະດາພີ່ນ້ອງ. ໂດຍ. ຜູ້ທີ່ໃຫ້ກຳເນີດເຮົາກໍຄິດຮອດເປັນທຳມະດາ. ຈັກວົງປະຕູ ໃຫຍ່ເນາະປະຕູເນາະ ຄັກ. ແມັດປາຍກວ່າ ໜ້າຈະແມ່ນແມັດ 20 ບໍ່ ກວ່າແລ້ວແມັດ 5 ບໍ່ຈັກ. ເຮືອນຫຼັງໃດບໍ່ຕູນ ທີ່ວ່າເຫັນຄລິບທີມງານ ແຕ່ວ່າພະອາຈານເພິ່ນຊ່ອຍ ນີ້ບໍ່ ຫຼືວ່າເຮືອນນ້ອງຈັນ? ສອງຫຼັງເລີຍ. ທັງສອງຫຼັງເລີຍ. ມີພະອາຈານເລີຍຫັ້ນ ແມ່ນບໍ່? ແມ່ນ. ພະອາຈານຢູ່ໃສ? ຢູ່ຝັ່ງໄທບໍ່? ຝັ່ງໄທ. ຢູ່ຝັ່ງໄທ ຢູ່ແຊນ. ອາຈານໄພທູນ ອາຈານໄພທູນ. ແຕ່ວ່າປັດຈຸບັນນີ້ທາງອ້າຍແດງບໍ່ທັນໄດ້ດຳເນີນເນາະ ເຮືອນຫຼັງນີ້ເນາະ ບໍ່ຕູນ. ລາວກຳລັງເຮັດ ແມ່ນໆ ເຮືອນຄົວ ເຮັດເຮືອນນ້ອງຈັນທະນາ. ຈັກຊິເວົ້າຫຍັງເນາະ ມັນບໍ່ມີແນວຊິອັບເດດເນາະ. ປັດຈຸບັນ ເວົ້າຫຍັງກໍໄດ້ ຄັ້ງແລກເນາະ ມານີ້ກໍຢາກຮູ້ຫຍັງກໍຖາມ. ໂດຍ. ບໍ່ເຄີຍມາເດ້. ແລ້ວຮູ້ສຶກແນວໃດຕອນ ອ້າຍຂໍຖາມເລີຍຊະ ຮູ້ສຶກແນວໃດຕອນທີ່ທີມງານເຮົາເຂົ້າໄປຫາທຳອິດ? ທຳອິດກະຮູ້ສຶກໜ້າອາຍ. ໜ້າອາຍ. ໜ້າອາຍຄວາມຈົນ ແລະ ໜ້າອາຍເຂົ້າກ້ອງ. ນັ້ນແຫຼະ ເປັນແນວໃດເຮົາຈຶ່ງຕັດສິນໃຈໃຫ້ທີມງານເຮົາຖ່າຍຕອນນັ້ນ ໃຫ້ບ່າວເຈັບ ແລ້ວກໍນ້ອງເມກເພິ່ນຖ່າຍຕອນເພິ່ນເຂົ້າມາມື້ທຳອິດຫັ້ນນະ? ພວກເພິ່ນກະວ່າຕົວເອງຊິຖ່າຍຄລິບ ແບບນ້ອງກະຄົນບໍ່ຂັດໃຈຄົນອື່ນຫັ້ນນະ. ໂດຍໆ ກະເອົາຕາມໃຈຄົນອື່ນ. ກະໃຫ້ພວກເພິ່ນຖ່າຍເລີຍ ແຕ່ນ້ອງກະປາກບໍ່ເປັນ. ກະໃຫ້ເພິ່ນຖ່າຍມື້ທຳອິດ ແລ້ວກະຕໍ່ມາປະມານຈັກມື້ເພິ່ນຊິມາຫາອີກ? ດົນບໍ່? ສອງສາມມື້ນີ້ເພິ່ນມາຫາອີກ. ເພິ່ນມາຫາແລ້ວເປັນແນວໃດບັດນີ້? ກະຄືເກົ່າ ຍັງຮູ້ສຶກອາຍຢູ່. ແນວພວກນ້ອງກະ ບໍ່ເຄີຍແບບ ອີກຢ່າງບໍ່ເຄີຍນະ ຄົນນອກຊິເຂົ້າມາຫາພວກນ້ອງ. ເຮົາບໍ່ຕ້ອງອາຍຄວາມຈົນ ໂດຍ ເພາະວ່າເຮົາຈົນອີ່ຫຼີນະ. ໂດຍ. ດີກວ່າເຮົາຊິໄປອວດຄົນອື່ນວ່າເຮົາມີ ແຕ່ວ່າຄວາມເປັນຈິງເຮົາຈົນ ໂຕນັ້ນມັນເປັນຕາອາຍຫຼາຍກວ່າ. ໂດຍ. ເຮົາຈົນນີ້ບໍ່ເປັນຕາອາຍດອກ ຄືອັນນີ້ຖ້ານ້ອງອາຍໃນມື້ນັ້ນ ບາງເທື່ອນ້ອງກະບໍ່ໄດ້ເຮືອນ ກໍເຄີຍຄິດຢູ່ບໍ່ວ່າຊິໄດ້ເຮືອນ? ບໍ່ ຊ່ວງນັ້ນເວົ້າມີຄຳ ນ້ອງກະວ່າ ນ້ອງບໍ່ເຄີຍຄິດວ່າ ຢາກວ່າຊິໄດ້ເຮືອນຫັ້ນນະ ແລ້ວອີກຢ່າງກະອີງຕາມວາສະໜານ້ອງ ຄັນນ້ອງມີບຸນນ້ອງກະໄດ້ ຄັນບໍ່ມີກະບໍ່ຈັກຊິວ່າແຫຼະ. ພໍດີມື້ນັ້ນເນາະພີ່ນ້ອງ ບ່າວຝົນກະເຫັນນ້ອງເພິ່ນເຂົ້າໂຮງໝໍ ເຫັນທາງບ່າວເຈັບ ແລ້ວກໍນ້ອງເມກເພິ່ນມາສົ່ງຢູ່ໂຮງໝໍ ແຕ່ວ່າບ່າວຝົນກໍຢູ່ໂຮງໝໍຕອນນັ້ນ ພໍດີເຫັນເປັນຫຍັງຕອນນັ້ນ ບໍ່ສະບາຍເປັນຫຍັງ? ເຈັບທ້ອງ. ເຈັບທ້ອງ. ໂດຍ ເຈັບທ້ອງ ບ່ອນເກົ່າບ່ອນເຄີຍຜ່າຕັດ. ຜ່າຕັດ ເອົ້າ ນ້ອງຜ່າຕັດ ເຄີຍຜ່າຕັດບໍ່? ເຄີຍ. ເປັນຫຍັງ? ເປັນສະຕິງ. ເປັນສະຕິງບໍ່? ສະຕິງ. ອີຫຍັງ ອີຫຍັງ? ເປັນຫຍັງ? ເປັນອີຫຍັງ? ເປັນສະຕິງ. ເປັນສະຕິງ. ອາດຈະຜິດ. ຢ້ານພີ່ນ້ອງບໍ່ເຂົ້າໃຈເນາະ ເປັນໄສ້ຕິງ ເນາະ ເປັນໄສ້ຕິງ. ແຕ່ວ່ານ້ອງເພິ່ນເວົ້າ ບາງເທື່ອນ້ອງເພິ່ນບໍ່ເຂົ້າໃຈເນາະ ເພາະວ່າກໍບໍ່ສູ້ໄດ້ເປັນນະ ໄສ້ຕິງ. ໂດຍ. ເອົາໄປປາດອອກນຳບັດນີ້. ໄປປາດອອກ. ໄປປາດອອກແລ້ວກໍເສຍເງິນເທົ່າໃດ ຫຼາຍເທົ່າໃດ? ກະປະມານ 5-6 ລ້ານປາຍ. ອີກຢ່າງກະພວກແພດເຂົາກະຊ່ວຍນ້ອງແດ່. ອໍ ໄປຜ່າຕັດຢູ່ໃສ? ຢູ່ເຊກອງບໍ່? ໂດຍ ຢູ່ເຊກອງ. ເພື່ອຊິຮອດກະຍັງດົນ ແບບຊ່ວງນ້ອງເຈັບທ້ອງຕອນອີດຫັ້ນ ຕັ້ງແຕ່ 2 ໂມງ ພໍດີ 3 ໂມງໄປສຸກສາລາໄປສັກຢາ ກໍຄືເກົ່າ ບໍ່ເປັນ. ເຈັບຄືເກົ່າ. ໂດຍ ພໍດີກັບບ້ານອີກ. ກັບບ້ານກະແມ່ເອື້ອຍໄປຫາຢືມແຫຼະ ເງິນນຳພວກນ້າສາວ. ຕອນນັ້ນທີມງານເຮົາເຂົ້າມາຖ່າຍຄລິບລາວຫຼືຍັງ? ຍັງ. ແນວໃດຕໍ່ອີກລາວ? ແລ້ວຫັ້ນກະລົດພວກນ້າສາວຫັ້ນແຫຼະ ລົດຕຸກຕັກ ຢືມແຫຼະ ລົງ ຂີ່ຕຸກຕັກ. ໂດຍ. ໄປໂຮງໝໍ? ໂດຍ. ໂຮງໝໍໃກ້ບໍ່ແຕ່ນີ້ໄປ? ກະໃກ້ ໂຮງໝໍເຊກອງເດ້. ຂີ່ຕຸກຕັກໄປຮອດເຊກອງພຸ້ນ? ໂດຍ. ປາໂທ້ ພີ່ນ້ອງ. ເອົາ ບໍ່ມີລົດກະຂີ່ລົດຫັ້ນໄປ. ດີແຕ່ນ້ອງເພິ່ນບໍ່ເປັນຫຍັງພີ່ນ້ອງ ເປັນໄສ້ຕິ່ງເນາະ. ໂດຍ ໄສ້ຕິ່ງ ບ່າວຝົນ ສາທຸ ບໍ່ແມ່ນວ່າຢາກໃຫ້ເປັນເນາະພີ່ນ້ອງ. ຖືວ່າຄົນເຮົາເບິດທຸກຄົນລ້ວນແຕ່ມີໄສ້ທີ່ມັນເຫຼືອຫັ້ນແຫຼະ ໄສ້ຕິ່ງຫັ້ນແຫຼະພີ່ນ້ອງ ໄສ້ຕິ່ງ. ແຕ່ວ່າບ່າວຝົນເຂົ້າໃຈຄວາມຮູ້ສຶກ ຫຼືວ່າເຂົ້າໃຈຄວາມເຈັບປວດຂອງໄສ້ຕິ່ງຫັ້ນນະ ຖ້າວ່າມັນແຕກໃນຂະນະທີ່ວ່ານຳສົ່ງ ຫຼືວ່ານຳໂຕນ້ອງໄປໂຮງໝໍ ຈະເບິ່ງລົດຕອກໆ ບໍ່ຕູນ ມັນເຕັ້ນຕອກໆໆ ມັນສະເທືອນຫັ້ນນະ ມັນສັ່ນ ມັນສະເທືອນ. ໂດຍ. ອອກໄປແຕ່ນີ້ຮອດພຸ້ນຈັກຊົ່ວໂມງ? ບໍ່ຮູ້. ອີກຢ່າງເຂົາເອົາໄປນອກ ນ້ອງບໍ່ໄດ້ນັ່ງເດ້ ນ້ອງນອນເດ້. ໂອ້ ຄວາມເຈັບເນາະ. ໂດຍ ກະວ່ານ້ອງໄຫ້ເລີຍ ຫາກພວກແພດກະວ່າຍັງໜ້ອຍດຽວ ນ້ອງກະຊິບໍ່ລອດເດ້. ຄັນມັນແຕກມັນບໍ່ລອດເລີຍ. ໂດຍ. ຄັນມັນແຕກໄສ້ຕິ່ງເນາະພີ່ນ້ອງ ມັນມີເບິດທຸກຄົນ ມັນກະ ຄັນວ່າເຮົາຜ່າຕັດທັນກະບໍ່ເປັນຫຍັງ ປົກກະຕິກະບໍ່ເປັນຫຍັງນະພີ່ນ້ອງ. ຖ້າວ່າມັນໄດ້ແຕກແລ້ວມັນ ໂອກາດລອດຍາກພີ່ນ້ອງເນາະ. ໂດຍ. ຖືວ່າໃຊ້ເວລາແຕ່ບ້ານນ້ອງນີ້ກະຮອດເຊກອງກະແມ່ນ 60 ປາຍຫຼັກ ຂີ່ຕອກໆໄປ. ເອົາ ຄືລົດຄົນໃນບ້ານ ລົດພີ່ນ້ອງ ພີ່ນ້ອງ ລົດໃຫຍ່ທີ່ວ່າມັນໄວຫັ້ນບໍ່ມີບໍ່? ແບບວ່າ ຄືນ້ອງເຈັບແຮງຫັ້ນນະຕອນນັ້ນ. ກະມີຢູ່ ແຕ່ເຂົານອນເບິດ ກະໄປເອີ້ນກະບໍ່ມີໃຜ. ໂອ້ ໄປກາງຄືນອີກ? ໂດຍ ກາງຄືນນີ້ແຫຼະ ບໍ່ແມ່ນ ໂທ້ ພີ່ນ້ອງ ບໍ່ແມ່ນຕອນເຊົ້າກາງເວັນນີ້ ກະບໍ່ແມ່ນກາງຄືນ ຄືຄືນນັ້ນບ່າວເຈັບກັບບ່າວເມກມາເດ້ ກະກາງຄືນຄືກັນເຈັບ. ປ້າ ໄປກາງຄືນອີກພີ່ນ້ອງ ຂີ່ຕອກໆໄປຍັງບໍ່ພໍ ໄປກາງຄືນອີກ ຊ້ຳຮອດໂຮງໝໍ. ໂດຍ. ດີແຕ່ວ່ານ້ອງເພິ່ນທັນເນາະພີ່ນ້ອງເນາະ ຖ້າບໍ່ທັນກະທີມງານເຮົາຈັກຊິມາຫາໃໝ່. ທີມງານກະບໍ່ເຫັນແຫຼະເນາະ ກະບໍ່ເຫັນທີມງານ. ຂໍໃຫ້ນ້ອງອາຍຸໝັ້ນຂວັນຍືນເດີ. ໂດຍ. ຖືວ່າເຮົາຜ່ານ ສາທຸ ເຮົາຜ່ານວິກິດແຫຼະ. ໂດຍ. ເຮົາຜ່ານເຄາະທີ່ວ່າເຮົາເຄີຍເຈັບປວດທີ່ສຸດໃນຊີວິດ. ໂດຍ. ຖ້າວ່າມີຫຍັງອຸປະສັກຂ້າງໜ້າ ເຮົາກະໃຫ້ພະຍາຍາມໃຫ້ມັນຜ່ານມັນໄປໃຫ້ໄດ້ ເພາະວ່າເຮົາເຄີຍເຈັບມາແລ້ວ ເຮົາຍັງຜ່ານຫັ້ນນະ ກໍມີແຕ່ສູ້ແລ້ວຊີວິດຕໍ່ໄປ. ໂດຍ. ອາຊີບຫຼັກໆ ນ້ອງເຮັດວຽກຫຍັງຢູ່ບ້ານ? ເຮັດສວນມັນ. ເຮັດສວນມັນ. ໂດຍ ເຮັດຫຼາຍບໍ່ປີນີ້? ບໍ່ ເຮັດໜ້ອຍດຽວ. ເຮັດຫຼາຍກະບໍ່ມີດິນ. ເຮັດຢູ່ໃສນີ້ ສວນນ້ອງ? ໄກ ພູ ພູພຸ້ນ. ໂດຍ. ໄກບໍ່ແຕ່ນີ້ບໍ່? ໄກ. ພາໄປເບິ່ງແດ່ຕອນນີ້ໄດ້ບໍ່? ແລ້ວຊິຍ່າງໄດ້ບໍ່? ຂຶ້ນພູອີກບໍ່? ໂດຍ. ປີກາຍໄດ້ເທົ່າໃດ? ຮູ້ຢູ່ບໍ່? ປີກາຍຫັ້ນ 3 ລ້ານ. 3 ລ້ານ? ໂດຍ. ບໍ່ຫຼາຍ. 3 ລ້ານພີ່ນ້ອງ ປີໜຶ່ງ 3 ລ້ານບໍ່ ປີໜຶ່ງ? ໂດຍ. 3 ລ້ານ ມັນຕົກຢູ່ເງິນບາດກະປະມານ 4,000 ບາດເນາະ ບໍ່ຕຸນເນາະ. 3 ລ້ານບໍ່? ແມ່ນໄໝ? 3,000 ກວ່າບາດ. 3,000 ກວ່າເນາະ. ແມ່ນໆ 3,000 ບໍ່ຮອດສີ່ເນາະພີ່ນ້ອງ. ປາໂທ້ 3,000 ກວ່າບາດ ຈັກຊິວ່າບາງຄົນກໍໄດ້. ກະມື້ວ່າງກະບໍ່ໄດ້ໄປຮັບຈ້າງບໍ່? ຄືວ່າ ກະໄປຮັບຈ້າງ ໄປ ຈ້າງນຳບໍລິສັດເນາະ. ໂດຍ. ເພິ່ນຈ້າງ ແຕ່ວ່າຄືນ້ອງເຈັບມື້ນັ້ນ ເຈັບບ່ອນເກົ່າບໍ່? ໂດຍ ເຈັບບ່ອນເກົ່າ. ແພດເພິ່ນວ່າແນວໃດຕອນນັ້ນໄປກວດ? ແພດວ່າ ເພິ່ນກໍບໍ່ໄດ້ວ່າແນວໃດ ມີແຕ່ວາງຢາ. ໂດຍ ມີແຕ່ວາງຢາ. ຄັນແພດວ່າຄັນຍັງເຈັບກໍມີແຕ່ເອົາລົງໂຮງໝໍ. ແຕ່ເຊົາແລ້ວ ພໍດີກັບບ້ານ. ປະມານນັ້ນເນາະພີ່ນ້ອງ ຊີວິດການເປັນຢູ່ຂອງນ້ອງຈັນ ບໍ່ແມ່ນ ນ້ອງພິນ ແລ້ວກໍນ້ອງຈັນທະນາເນາະພີ່ນ້ອງເນາະ. ແຕ່ວ່ານ້ອງຈັນທະນານີ້ເວົ້າເກັ່ງຢູ່ບໍ່? ເວົ້າໄດ້ຢູ່ບໍ່? ພໍໄດ້ຢູ່ ແຕ່ວ່າເພິ່ນກໍອາຍບ່າວຝົນ ເຫັນບ່າວຝົນຄັ້ງແລກເນາະ ບໍ່ຕຸນເນາະ ຢາກອາຍໆນະພີ່ນ້ອງເນາະ. ໂດຍ. ຖືວ່າປັດຈຸບັນນີ້ອຸປະກອນ ຫຼືວ່າເຄື່ອງບ້ານນ້ອງພິນ ຖືວ່າຄົບເນາະ? ຄົບ. ມີຫຍັງແດ່ທີ່ຍັງ ບໍ່ຕູນຄິດອອກຢູ່ບໍ່? ກໍມີແຕ່ຖາມນ້ອງເພິ່ນຫັ້ນແຫຼະ. ກໍມີແຕ່ລູກຕິ່ງກັບ ອໍ ລູກຕິ່ງບໍ່? ຄັນໄດເຮືອນ. ສະແດງວ່າບໍ່ທັນຄົບ. ໂດຍ. ລູກຕິ່ງ ແລ້ວກໍໄມ້ຊິເຮັດຄັນໄດຫັ້ນແຫຼະ. ໂດຍ. ໄມ້ຂອກໄມ້ຂ້າງ ແລ້ວກໍອາດຈະມີຢູ່ ແຕ່ວ່າເພາະວ່າທາງອ້າຍເພິ່ນບໍ່ທັນໄດ້ດຳເນີນ ເຮົາກໍບໍ່ຮູ້ລາຍລະອຽດພໍປານໃດເນາະພີ່ນ້ອງເນາະ. ຖ້າວ່າຖ້າອ້າຍແດງປະກອບເບິດແລ້ວ ເຮົາຈັ່ງຊິຮູ້ວ່າໂຕໃດມັນບໍ່ພໍ ໂຕໃດມັນບໍ່ຄົບ ແລ້ວຈັ່ງວ່າກັນພີ່ນ້ອງເນາະ. ຖືວ່າບ່າວຝົນມາມື້ນີ້ກະບໍ່ມີງົບເນາະນຳບ່າວຝົນ ເພາະວ່າມາຄັ້ງແລກເນາະ ແລ້ວກະ ໂດຍ. ຄືເຫັນນັ້ນແຫຼະ ບ່າວຕູນອັບເດດທຳອິດ ແລ້ວກະບ່າວຝົນຕໍ່ມາແມ່ນບ່າວຝົນອັບເດດເນາະພີ່ນ້ອງເນາະ. ໂອເຄ ຂອບໃຈນ້ອງເດີ. ຂອບໃຈຄືກັນເດີ. ໂອເຄ ໄປຫາຢູ່ພຸ້ນລະ. ໂດຍ. ຮ້ອນ. ໄປເອົາໄມ້ບໍ່? ໂອ້ ເອົາ ທາງນີ້ພັດຍື່ນໃຫ້ ທາງນັ້ນພັດເອົາໄປ ເອົານີ້ ມາ ບ່າວຕູນມື້ນີ້ ປະມານນີ້ເນາະພີ່ນ້ອງ ບ້ານນ້ອງພິນ ຖືວ່າປະມານ 30% ອີກ 70 ກໍຄາວດຽວ ທາງອ້າຍແດງເພິ່ນສາຍຈວດຢູ່ແລ້ວ ຄືບ່າວຕູນເພິ່ນວ່າເນາະພີ່ນ້ອງເນາະ. ໄວ ວ່ອງໄວ ໄດ້ໃຈອ້າຍແດງ. ປຶບ ເຮືອນນ້ອງ ກໍເຮືອນບ່າວເມກເນາະ. ໂດຍ. ເຮືອນບ່າວເມກ ແລ້ວແປັບເຮືອນນ້ອງນ້ຳຝົນ ແລ້ວສັດມານີ້ ແປັບເຮືອນນ້ອງຝົນ ແລ້ວກໍສັດມານີ້ອີກ ແລ້ວກໍຕໍ່ເຮືອນຫຼັງນີ້ເນາະພີ່ນ້ອງ. ແລ້ວກໍຝາກຜູ້ໃດທີ່ວ່າຢາກເຮັດເຮືອນ ໂດຍສະເພາະກໍທາງນີ້ແຫຼະ ທາງລາວໃຕ້ເຮົາ ນັບຕັ້ງແຕ່ປາກຊ່ອງລົງມານີ້ ສາມາດ ຖ້າວ່າຢາກຈ້າງອ້າຍແດງເພິ່ນ ຢາກໃຊ້ຢາກຫາເພິ່ນ ກໍສາມາດຕິດຕໍ່ຫາທາງທີມງານລາວໃຕ້ເຮົາເບິດທຸກຄົນເນາະ. ຊ່ອຍເຫຼືອທາງອ້າຍແດງເພິ່ນພໍໄດ້ມີນີ້ແຫຼະ ເພິ່ນກໍຊ່ອຍທີມງານເຮົາຫຼາຍເຕີບແລ້ວພີ່ນ້ອງເນາະ. ກໍປະມານນີ້ພີ່ນ້ອງ ບ່າວຝົນເດີນທາງມາມື້ນີ້ກັບທີມງານ ກໍມາອັບເດດບ້ານນ້ອງຈັນທະນາ ແລ້ວກະ ໂອ້ ທາງນັ້ນຮອດນ້ອງຈັນທະນາ ແລ້ວກະນ້ອງພິນພີ່ນ້ອງ ຮອດເນາະ ທາງບ່າວຕູນກໍຮ້ອງຢູ່. ປະມານນີ້ເນາະພີ່ນ້ອງ. ກ່ອນອື່ນໝົດ ບ່າວຝົນຂໍຂອບໃຈຜູ້ໃຫຍ່ໃຈບຸນເນາະ FC ທຸກທ່ານທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນ ແຕ່ຕົ້ນຈົນຈົບເນາະ. ບ່າວຝົນຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາ ໄປໃສມາໃສກໍໃຫ້ຮອດຈອດໄດ້ເຖິງ ໃຫ້ລ່ຳໃຫ້ລວຍເດີ ສາທຸ. ໂອເຄພີ່ນ້ອງ ມີແຕ່ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນ ແລ້ວກໍທີມງານ ສະບາຍດີເດີ ບາຍບາຍ.